ອ້ແກ້ວເຮົານະ. ໄປເອົາຈານ. ບໍ່ແກ້ວ ເອົາໃສ່ນີ້ໂລດ ໃສ່ນີ້ໂລດ. ເອີ ງານໄປລະ ງານກະເຕົ້າພວງ. ເປັນຫຍັງອະ ແກະໄດ້ໄໝ ຢາກນີ້ ແກະໄວ້. ບໍ່. ເອົາໄປໃຊ້ນະ ໃຊ້ນະ ແກະໄດ້ໄໝ ແກະ. ຮະ ແກະໄດ້ໄໝ ເປັນຫຍັງນະ ເບິ່ງນຳກັນ ເປັນຫຍັງ ເບິ່ງນຳກັນດູ ເຮັດຫຍັງກັນນະ. ໂອ້ໂຫ ໂອ້ໂຫ ໂອ້ ເນາະ ຂອບຄຸນເນາະ ຜູ້ໃຫຍ່ໃຈບຸນເພິ່ນແດ່ເດີລູກເດີ ອວຍພອນອວຍໄຊໃຫ້ເພິ່ນແດ່ ເພິ່ນຢູ່ປະເທດໄທພຸ້ນແຫຼະ ເພິ່ນກໍບໍ່ໄດ້ວ່າໃຫ້ອອກຊື່ນັ້ນຊື່ນີ້ ເຮົາມີແຕ່ຂອບຄຸນເພິ່ນເນາະ ໂດຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ສົ່ງເງິນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອ້ຍ ພີ່ນ້ອງເອີຍເນາະ ເປີດພາບມາບາດນີ້ ກະຢູ່ທາງເຮືອນອາຍະນ້ອງລຽງເດີພີ່ນ້ອງເດີ ຫຼັງຈາກທີ່ເຮົາຂຶ້ນໄປຫາທາງນ້ອງກອງມີພີ່ນ້ອງເອີຍເນາະ ກັບລົງມາກະຊິມາຫາທາງນ້ອງເພິ່ນ ພໍດີວ່ານ້ອງລຽງກັບນ້ອງໃຈດີເພິ່ນກັບມາແຕ່ໂຮງຮຽນແລ້ວພີ່ນ້ອງເອີຍເນາະ ມື້ນີ້ເຮົາຊິເຊີໄພທາງນ້ອງລຽງເພິ່ນພີ່ນ້ອງເອີຍເນາະ ພໍດີວ່າມີຜູ້ໃຫຍ່ໃຈດີເນາະ ທາງຝັ່ງໄທ ເພິ່ນຝາກເງິນມາໃຫ້ເຮົາເປັນສະພານບຸນໃຫ້ພີ່ນ້ອງເອີຍເນາະ ເງິນຈຳນວນ 1000 ບາດພີ່ນ້ອງເນາະ 1000 ບາດນີ້ກໍຄືເຮົາໄປກົດນີ້ເພິ່ນກໍຫັກ 20 ບາດເດີພີ່ນ້ອງເດີເນາະ ກໍຍັງເຫຼືອຢູ່ 980 ບາດເນາະ ເຮົາກໍໃຫ້ເພິ່ນໂອນມາໃຫ້ເປັນເງິນກີບພີ່ນ້ອງ ໄດ້ຢູ່ 670,000 ກີບພີ່ນ້ອງເອີຍເນາະ ໂອ້ ມື້ນີ້ນ້ອງລຽງໄດ້ເງິນ ໂອ້ ຫຼາຍເດ້ພີ່ນ້ອງເອີຍ ມື້ນີ້ເນາະ ເງິນ 600,000 ນີ້ ຖ້າວ່າເຮົາໄປເຮັດວຽກນີ້ ປະມານ 6 ມື້ພີ່ນ້ອງ 6 ມື້ຫາ 7 ມື້ພຸ້ນ ກວ່າຊິໄດ້ເງິນ 600,000 ນີ້ເນາະ ໂອ້ຍ ພີ່ນ້ອງເອີຍເນາະ ຖືວ່າໂຊກດີສຸດໆເລີຍມື້ນີ້ເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງຜູ້ໃຫຍ່ໃຈດີຫຼາຍໆເດີເນາະ ເພິ່ນກໍບໍ່ໄດ້ປະສົງອອກນາມເນາະ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີພີ່ເດີເນາະ ຂອບຄຸນຫຼາຍໆທີ່ໃຫ້ເປັນສະພານບຸນໃຫ້ເນາະ ຂອບຄຸນ FC ທຸກໆຄົນເລີຍພີ່ນ້ອງເອີຍເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ ສຽງຂ້ອຍກະຍັງບໍ່ຄ່ອຍຫາຍປານໃດພີ່ນ້ອງ ແຕ່ມັນກະໄຄກວ່າມື້ແຕ່ເກົ່າຢູ່ເນາະ ມື້ນີ້ນະ ເຮົາຊິມາພີ້ບ່າວເຜິ້ງ ໃຫ້ບ່າວເຜິ້ງເປັນມືກ້ອງໃຫ້ພີ່ນ້ອງເອີຍເນາະ ນີ້ ຊິເອົາໃສ່ໃນຊອງມາມ່ານີ້ພີ່ນ້ອງເອີຍເນາະ ໃສ່ໄປແລ້ວເງິນ ຂ້ອຍຊິໃຫ້ນ້ອງເພິ່ນລວກໃຫ້ກິນຫັ້ນນະ ຂ້ອຍຊິບອກວ່າ ອ້າຍຫິວເຂົ້າ ລວກໃຫ້ອ້າຍກິນແດ່ ເຈົ້າວ່າລາວຊິ ປະຕິກິລິຍາລາວຊິເປັນແນວໃດບ່າວເຜິ້ງ? ວ່າແລ້ວນ້ອງເພິ່ນກໍ ຮະ ນ້ອງເພິ່ນກໍຊິເຮັດໃຫ້ກິນຫັ້ນແຫຼະ ບໍ່ແມ່ນແບບ ສົມມຸດວ່າຈີກອອກມາລາວເຫັນຫັ້ນນະ ໂອ້ຍ ຈີກລະວັງນະ ຂາດໄດ໋ ບໍ່ແມ່ນ ບໍ່ຂາດນີ້ ເພາະວ່າຂ້ອຍຈີກຮຽບຮ້ອຍແລ້ວ ສົມມຸດວ່າລາວຈີກມາລາວກໍ ເຈົ້າວ່າລາວຊິເຫັນເງິນກັນ ເອົ້າ ຫຍັງອັນນີ້ເພິ່ນຊິວ່າແລ້ວເນາະ ເອົາ ກໍຕິດເບິ່ງ ຕິດຕາມເບິ່ງນຳກັນພີ່ນ້ອງເນາະ ໂດຍ ແຕ່ວ່ານ້ອງເພິ່ນຊິມີຣີແອັກຊັນແນວໃດ ແຊະ ອໍ ບ່າວບຸນເພິ່ນຍັງອັນນັ້ນຢູ່ ບ່າວບຸນບ້ານປ່າເພິ່ນຍັງອັນນັ້ນນ້ອງເພິ່ນຢູ່ເນາະ ລໍກ່ອນ ລໍກ່ອນແປັບໜຶ່ງພີ່ນ້ອງເອີຍເນາະ ໂດຍ ພີ່ນ້ອງເອີຍເນາະ ມາຫາທາງນ້ອງລຽງເນາະ ກັບນ້ອງໃຈດີ ອໍ ໂຕ ສະບາຍດີເດີ ພໍ່ຕູ້ເດີ ໂດຍ ໂດຍ ສະບາຍດີລະ ສະບາຍດີລະລູກ ພີ່ນ້ອງເອີຍເນາະ ເອົາມານັ່ງກ່ອນລູກ ນັ່ງ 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 ສຽງຂ້ອຍກໍຍັງແຫບມີສະເໜ່ຢູ່ເນາະ ຂໍອະນຸຍາດເດີລະ ເປັນໃດຫຼັງຈາກທີ່ສ້ອມໄປລົດ ຂີ່ໂອເຄບໍ່? ໂອເຄ ບໍ່ໄດ້ໂສ້ຂາດອີກຕິ? ບໍ່. ຄິດວ່າຊິບໍ່ລອດອີກເນາະ ໄດ້ຢູ່ເນາະ? ໄດ້ຢູ່. ພາກັນຫິວເຂົ້າແລ້ວບໍ່? ກິນແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນກັບໝີ່. ກິນກັບໝີ່. ໂດຍ. ໂອ້ ນ້ອງບ່າວທ້ອງຮ້ອງຈອກໆຢູ່ ຢາກກິນຄືກັນ. ຕົ້ມໃຫ້ ເຈົ້າຊິຕົ້ມໃຫ້? ໂດຍ. ຕົ້ມກັບໄຂ່ໄກ່. ຮະ? ຕົ້ມກັບໄຂ່ໄກ່ບໍ? ຕົ້ມໃສ່ໄຂ່ໄກ່ບໍ? ໂອ້ ຄັກເດ້ ກິນບໍ? ຂອງມັກເດ້ນະ ບ່າວມັກເດ້ນະ ຕົ້ມໃສ່ໄຂ່. ໂອ້ ສຸດຍອດເລີຍເດ້. ມີຫຍັງໃຫ້ເຈົ້າກິນ? ມີແບບໃດລະ? ບໍ່ ຂອງໄທຫຼືຂອງຫວຽດ? ຂອງຫວຽດ. ຂອງຫວຽດ ກໍແຊບຄືກັນ ຂອງຫວຽດຫັ້ນນະເນາະ. ແຊບ. ກະບ່າວກໍມັກຄືກັນ ແບບມັນຊິມີສອງລົດ ລົດເຄັມກັບລົດແບບຢາກອອກສົ້ມໆ ແດ່ໜ້ອຍໜຶ່ງນະ ຂອງຫວຽດນະ ສົ້ມໆ ແລ້ວກໍຊິແຊບ ພີ່ນ້ອງເອີຍ. ໂຕສົ້ມໆ ນະ ຍຳໆ. ຈຸເຈົ້າໄປອັນນັ້ນ ອັນໂຮງຮຽນຢູ່ບໍ່ມື້ນີ້ ຈັກໂມງໄປ? ໄປ 7 ໂມງ. ເບິ່ງກ່ອນ 1 ໂມງ. ບໍ່ ເວົ້າຕອນແລງນີ້ ໄປ 1 ໂມງບໍ່? ໄປ 1 ໂມງບໍ່? 1 ໂມງ. ກໍຄິດວ່າຖາມຕອນເຊົ້າກໍເລີຍວ່າ 7 ໂມງ. ເອົາ ຕອນເຊົ້າເຮົາເຈີກັນຢູ່ເດ້ ຕອນເຊົ້າເຮົາກໍເຈີເຈົ້າຢູ່ພຸ້ນຢູ່ ເຊົ້ານີ້ນະ. ແຕ່ຕອນແລງນີ້ໄປປະມານ 1 ໂມງເນາະ. ໃຈດີຈົນຫົວ. ໃຈດີ ຖ້າວ່າຖາມແດ່ ພໍ່ໂຕເມືອແລ້ວບໍ່? ໂດຍ. ຄືຊິຫາຍກັງວົນແລ້ວເນາະ ຕອນນີ້ເນາະ. ໂອ້ຍ ພໍ່ເຈົ້າອະໄລຄືຊິຫາຍກັງວົນແລ້ວເນາະ ບັດນີ້ເນາະ ເພາະວ່າລາວເມືອແລ້ວເດ້. ໂດຍ. ພໍ່ເມືອແລ້ວເດ້. ແມ່ລາວກໍຈັກໜ້ອຍກໍເມືອຄືກັນ. ຮະ? ແມ່ລາວຈັກໜ້ອຍກໍເມືອຄືກັນ. ເມືອໃສ? ເມືອເຮືອນພຸ້ນ. ເອົາ ເມືອຢູ່ນຳແມ່ ເມືອຢູ່ນຳພໍ່. ໂອ້ ຄືວ່າ ດີກັນແລ້ວ. ຂ້ອຍວ່າກັບນ້າບ່າວນະ ຂ້ອຍວ່າແມ່ເມືອແລ້ວ ແມ່ຢູ່ນຳນະ ຂ້ອຍວ່າລະ ລາວຄິດວ່າແມ່ລາວເມືອ ບັດເຫັນແມ່ລາວຊັກເຄື່ອງນຳ. ຍັງບໍ່ໄດ້ເມືອ. ນ້າບ່າວນີ້ຫິວເຂົ້າ ຕ້ອງກິນນີ້ລອງທ້ອງ. ໂອ້ ໂດຍໆ ຂອບໃຈຫຼາຍໆ. ໂອ້ ເອົາໃຫ້ສອງອັນເລີຍ. ໂອ້ ພີ່ນ້ອງເອີຍເນາະ ຂອບໃຈ ຂອບໃຈເນາະ. ແຕ່ວ່າມັນເຈັບຄໍ ມັນຫວານນະ ບ່າວກິນແລ້ວຢ້ານສຽງບໍ່ມີອີກ. ກິນໄດ້ລະ. ຫວານຢູ່ລະວ່ານີ້ນະ. ມັນບໍ່ໄດ້ຫວານປານໃດ ກິນໂລດ ບໍ່ເປັນຫຍັງ. ບ່າວໄປຫານ້າສາວເຈົ້າມາ ຢູ່ພຸ້ນ ລາວຕັດລຳມັນ ມື້ພັກໄປປູກເນາະ. ໂດຍ. ເປັນຈັ່ງໃດເນາະ ເມື່ອຄືນນີ້ຫຼ້າຝັນຍັງຢູ່ບໍ່? ບໍ່ ນ້ອງ ຝັນເຫັນເຮືອນ. ຮະ? ຝັນເຫັນເຮືອນ. ຝັນ ຢາກໄດ້ເຮືອນເລີຍກໍຝັນເລີຍ. ອໍ ຫຼັງໃຫຍ່ບໍ່? ໃຫຍ່. ຄືແບບເຮືອນເປັນຮູບຊົງແບບໃດ ເຈົ້າຝັນ ໃນຄວາມຝັນເຈົ້າ? ຮູບຊົງແບບຢູ່ໃນໂທລະສັບຫັ້ນແຫຼະ. ເຮືອນດິນຫຼືເຮືອນໄມ້? ເຮືອນກໍ່. ເຮືອນກໍ່ເນາະ. ໂດຍ. ໂອ້ ຫຼັງບັກງາມ. ງາມ. ໂອ້ ຝັນໄດ້ເຮືອນນີ້ຕ້ອງມີແນວດີແຫຼະ ພີ່ນ້ອງເອີຍເນາະ. ໄດ້ຂຶ້ນບໍ່? ໄດ້ຂຶ້ນຢູ່ບໍ່ເຮືອນ? ໃນຄວາມຝັນ ບໍ່ໄດ້ຂຶ້ນ. ຝັນເຫັນຊື່ໆ. ຝັນເຫັນຊື່ໆ. ໂດຍ. ໄປໃຊ້ບ່ອນອັນນັ້ນລະ ໄປອັນນັ້ນໄປ ໄດ້ຕົ້ມນ້ຳບໍ່? ຍັງ. ໄປຕົ້ມນ້ຳບໍ່? ໄປຕົ້ມນ້ຳເນາະ ຕົ້ມນ້ຳ ພີ່ນ້ອງເອີຍເນາະ. ມັນຈະໄດ້ ເອັດອັນນັ້ນເກ ຢ່າລີລະແຕ່ມາ ແມ່ນເນາະ ໄດ້ມາ. ອໍ ນີ້ພໍດີເລີຍນີ້ ໄຟຍັງໆຢູ່ລະ. ໄດ້ມາກໍຈະເອົາ ໄປເອົານ້ຳບໍ່? ໂອ້ ນ້ອງລຽງ ພີ່ນ້ອງເອີຍເນາະ. ອັນນັ້ນເຮືອນເຈົ້າບໍ່? ອໍ ນີ້ພີ່ນ້ອງເນາະ ເຮືອນອັນອ້າຍບໍ່? ອັນພວກເຈົ້າເປັນອ້າຍບໍ່? ເປັນອ້າຍພໍ່ນ້ອງລີບໍ່? ເອີ. ເຂົາເປັນອ້າຍແມ່ນ້ອງ ໃຈດີ ໃຈດີ. ເອັດບີບອຍ ອາກັນກີ ເອັດ ຂ້ອຍກໍເວົ້າໄປເລີຍ ພີ່ນ້ອງເອີຍ. ເອັດບາສະເນາ. ພວກເຈົ້າໄປເຮັດວຽກບໍ່? ບໍ່ເຮັດວຽກ ເຮັດເລີຍ ອາດຈະເລີຍ. ຮະ ລາວໄປຫຼິ້ນ ໄປຫຼິ້ນ. ໂອເຄ ນີ້ເດ້ເຮືອນລາວເນາະ. ນີ້ ນີ້ ບ່າວກິນບໍ່ໄດ້. ໂດຍ ໂດຍ ໂດຍ. ທາງອັນນ້ອງອັນນັ້ນເອົາໃຫ້ ພີ່ນ້ອງເອີຍ ນ້ອງລຽງກັບນ້ອງອັນນັ້ນເອົາໃຫ້. ໄປເບິ່ງນ້ຳກ່ອນ ບ່ອນນ້ຳເພິ່ນຊິເອົາມາຕົ້ມໃຫ້ເຮົານະ ພີ່ນ້ອງເອີຍເນາະ. ພຸ້ນນະ ໂອ້ ສາວລີເພິ່ນຍັງບໍ່ໄດ້ເມືອ ພີ່ນ້ອງເອີຍເນາະ. ເພິ່ນວ່າຊິເມືອຢູ່ນຳຜົວເພິ່ນແລ້ວ. ຄັກອີ່ຫຼີເນາະ ໄຫຼຕະຫຼອດປີເລີຍ ພີ່ນ້ອງເອີຍ. ໃສ ໃສງາມເດ້ເນາະ. ໃສ່ຊ່ຳນີ້ພໍນ້ຳບໍ່? ແມ່ນ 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 ເອົາ ສ່ຳນັ້ນແຫຼະລູກ ພໍ. ພີ່ນ້ອງເອີຍເນາະ ຕໍ່ ພີ່ນ້ອງເອີຍເນາະ. ມາທາງພີ້ ເຂົ້າໄປເບິ່ງບ່ອນນ້ອງເພິ່ນອັນນີ້ກ່ອນ. ພໍບ່ອນດັງໄຟເພິ່ນກໍໄດ້ເນາະ. ເວລາຝົນຕົກນ້ຳບໍ່ເຂົ້າບໍ່ລະ? ເຂົ້າ. ໂອ້ ມັນຕ່ຳ ມັກຕ່ຳໆ ພີ່ນ້ອງເອີຍເນາະ. ໄປດັງໄຟຢູ່ໃສບັດນີ້? ສົມມຸດວ່ານ້ຳເຂົ້າຢູ່ນີ້ ກະດັງຢູ່ນີ້. ສົມມຸດວ່າຝົນຕົກແບບແຮງໆ ເບິດມື້ເບິດເວັນມັນກະປຽກເດ້ນີ້ ໄປກະບໍ່ໄດ້. ບ່ອນເຮັດຢູ່ເຮັດກິນ ປຸກແຕ່ດົນລະບໍ່ຢູ່ນີ້ນະ? ແຕ່ດົນແລ້ວ. ໂດຍ ໂດຍ ໂດຍ. ໝີ່ນີ້ເຮົາບໍ່ມັກໝີ່ແບບນີ້ນະ. ມັນມີແບບ ໄປເອົານຳບ່າວບຸນໄປລູກໄປ. ຖາມອັນບ່າວບຸນນະ ອັນບ່າວລາວລາວຢາກກິນໝີ່ຫວຽດ ຊິໄປເອົານຳບ່າວບຸນໃນລົດໄປ ນຳບ່າວບຸນເດີ ໃຈດີເດີ ເອົາໃຫ້ແດ່. ພີ່ນ້ອງເອີຍ ຕອນນີ້ລຸກແລ້ວ. ຮະ? ເອີ້ນໝີ່ຫຍັງ? ໝີ່ຫວຽດ ໝີ່ຫວຽດ ໝີ່ຫວຽດ. ດຽວນະ ບ່າວເອີ້ນບອກກໍໄດ້. ບ່າວບຸນ ບ່າວບຸນ ເອົາໝີ່ໃຫ້ນ້ອງໃຈດີແດ່. ເອົາໄປລູກໄປ. ນ້ອງເອີຍ ໂອ້ ມາແລ້ວ ບ່າວບຸນສາລະວັນ. ໂດຍ ຫວານແດ່ ຫວານແດ່. ມີແຕ່ໝີ່ເດັກນ້ອຍຢູ່ໃນນີ້ ຂ້ອຍບໍ່ຢາກປານໃດ ໝີ່ເຂົາເຈົ້າຕຳມາ. ແມ່ນ ຂ້ອຍຢາກກິນໝີ່ຫວຽດໂຕນີ້. ໂອ້ ສະບາຍດີເດີ. ແລະ ຫິວເຂົ້າພໍດີ ທ່ຽງພໍດີເນາະ. ແມ່ນໆ ນ້ອງມາແຕ່ໂຮງຮຽນ. ເຂົາວ່າຂ້ອຍຫິວເຂົ້າ ເຂົາວ່າ ເຮັດກິນໃຫ້ອາຈານລາວກິນ. ມື້ນີ້ຂ້ອຍໃຊ້ເຊຟເດ້ນີ້ ໃສ່ນ້ອງລ້ຽງມື້ນີ້. ແກ້ວໃຊ່ນີ້ ຢູ່ໃນແລ້ວ ເພາະວ່າມັນອັນນັ້ນເດ້. ມືດບໍ່ຢູ່ໃນ? ຮະ? ຫຼືວ່າເອົາ ບໍ່ ຕົ້ມນ້ຳໃຫ້ມັນຮ້ອນກ່ອນ ແລ້ວກໍເອົາອອກມາລວກຢູ່ພີ້ ຢູ່ຕຽງຢູ່ພຸ້ນແຫຼະ. ເອດງານ ເອດງານອອກ ເອດງານຕັງດົງ ເອດງານໃຈ. ແກງຢູ່ນີ້ມັນມືດ ມັນມືດ ມັນມືດ. ເອົາໄດ້ນີ້ ແລ້ວກໍ ໂອ້ ຫາຍໃຈຜູດຈະຕັດ. ຕອນນີ້ເຂົ້າໄປເມື່ອກີ້ນີ້ຄືແບບເຫື່ອຍ້ອຍເລີຍພີ່ນ້ອງເອີຍເນາະ. ນັ້ນທຸກເຈົ້າເຂົ້າໄປພໍເນາະ ບໍ່ມີບ່ອນລະບາຍເລີຍ. ແມ່ນ ຍາມຮ້ອນເດືອນ 4 ເດືອນ 5 ແຮງບໍ່ໄດ້ເວົ້າຫັ້ນເນາະ ແບບວ່າມັນບໍ່ມີໝ່ອງອັນອອກໝ່ອງເຂົ້າຫັ້ນນະພີ່ນ້ອງເອີຍ. ໂອ້ ໂອ້ ຄືບໍ່ລົມແທ້ມື້ນີ້ ຮະ? ເມື່ອຍບໍ່ປັ່ນລົດຖີບລະ? ເມື່ອຍ. ເມື່ອຍ ປັ່ນລົດຖີບກັບຍ່າງໂຕໃດເມື່ອຍກວ່າກັນ? ປັ່ນລົດຖີບ. ປັ່ນລົດຖີບ ປັ່ນລົດຖີບນະມັນໃຊ້ແຮງເດ້. ແມ່ນ ແຕ່ວ່າຍ່າງນີ້ກະ ມັນກະບໍ່ເມື່ອຍປານໃດ ແຕ່ວ່າມັນນານຮອດ. ແມ່ນ ເມື່ອຍຄົນລະຢ່າງ ເມື່ອຍຄົນລະແບບເນາະ. ໄດ້ກ້າມພໍດີ ເຂົາວ່າເນາະ. ເມື່ອຍແຕ່ວ່າຮອດໄວ. ແມ່ນ ແມ່ນບໍ່? ໂອ້ ຂ້ອຍເຫັນໃນຄລິບເບົາລີເດ້ ເນາະ. ມີຢູ່ຈັກຄົນ? ມີຫ້າຄົນພຸ້ນ ໃສ່ລົດຄັນດຽວ. ມີຫ້າຄົນ ມີລົດຄັນໜຶ່ງ ມີນ້ອງລ້ຽງ ມີນ້ອງເຈດີ ມີນ້ອງແຕງຈິງ ມີນ້ອງນ້ອຍ ມີນ້ອງສຸກ. ລົດໄຟຟ້າ ລົດຖີບໄຟຟ້າ ນີ້ເປັນຂອງໃຜ? ແບບວ່າເບົາລີເພິ່ນໃຫ້ FC ທາຍຫັ້ນນະ ວ່າໜຶ່ງໃນນັ້ນຊິເປັນໃຜ? ລົດຖີບໄຟຟ້າ ລົດຖີບໄຟຟ້າ. ແມ່ນ ມີຊຸມເຈົ້ານຳ ແລ້ວກະມີນ້ອງ ນ້ອຍ ນ້ອງເຕັງຈິງ ແລ້ວກະນ້ອງລ້ຽງ ນ້ອງສຸກ ຫ້າຄົນພຸ້ນ. ໂອ້ ໃຜເດ້ຊິເປັນຜູ້ໂຊກດີ? ໂອ້ ຕາລຸ້ນ ຕາລຸ້ນພີ່ນ້ອງ. ປາດ ໃຜເດ້ພີ່ນ້ອງ ບາດນີ້ເນາະ. ເບົາລີຂຶ້ນມາມື້ໃດ? ຈັ່ງວ່າ ບໍ່ໄດ້ເບິ່ງຄລິບລ່າສຸດຈ້ະ. ໄຟຟ້າ ວ່າຄົງຊິບໍ່ໄດ້ດອກ ລົດໄຟຟ້າ. ຈັກແລ້ວເນາະ ບາງ ເນາະ ເວົ້າບໍ່ໄດ້ອັນນີ້ນະ. ຖ້າແບບຖືກຜູ້ໂຊກດີກໍຢ່ອ ໜຶ່ງໃນນັ້ນນະຊິເປັນແບບຢູ່ແຖວນີ້ກໍບໍ່ຈັກ. ລຸ້ນພີ່ນ້ອງເອີຍເນາະ ລຸ້ນເບິ່ງ ລຸ້ນເບິ່ງ. ຢູ່ຊື່ໆໄດ້ນ້ອງເນາະ ບໍ່ຕ້ອງລຸ້ນຫຼາຍເນາະ. ຈັກໜ່ອຍ ແບບຈັກໜ່ອຍເຮົາລຸ້ນຫຼາຍ ຈັກໜ່ອຍເຮົາຊິບໍ່ແມ່ນຂອງເຮົາ. ບໍ່ຮູ້ເລີຍວ່າລາວຊິຊື້ລົດອີ່ຫຍັງ ບໍ່ໄດ້ເບິ່ງຄລິບລາວ. ນັ້ນແຫຼະ ເພິ່ນມີແບບວ່າໃຫ້ມາປຽບທຽບເບິ່ງຫັ້ນເດ້. ປຽບທຽບເບິ່ງວ່າ ຖ້າເປັນ ແມ່ນ ໃນຫ້າຄົນນີ້ ຖ້າເປັນຂອງຄົນໃດຄົນໜຶ່ງກະ ກໍດີໃຈເນາະ ດີໃຈນຳເພິ່ນຫັ້ນນະ ພີ່ນ້ອງເອີຍ. ຖ້າເປັນໃນທີມນ້ອງນ້ອຍເພິ່ນນີ້ກໍແຮງມ່ວນແຫຼະ. ໄປເບິ່ງດູຫຼ້າ ໂພດແລ້ວບໍ່ລູກ? ນ້ຳຮ້ອນແລ້ວບໍ່? ແກ່ຢູ່ຕຽງເນາະ. ໂດຍ. ໂອ້ ໃກ້ແລ້ວ. ຍັງບໍ່ທັນໂພດປານໃດ ມັນຍັງບໍ່ທັນໂພດປານໃດ. ໜ້ອຍໜຶ່ງ ໜ້ອຍໜຶ່ງ ລວມກັນກ່ອນເນາະ ພີ່ນ້ອງເອີຍ. ດູຊິຂຶ້ນມາໄດ້ມື້ໃດ ບ່າວລີເນາະ. ໂດຍ. ຍັງບໍ່ໄດ້ຖາມເພິ່ນຊ້ຳ ພີ່ນ້ອງເອີຍ. ຫາກບໍ່ດົນດອກ ເບິ່ງນີ້ ບໍ່ມື້ອື່ນກໍ ແຊັດກັນຢູ່ກັບຂ້ອຍເມື່ອວານນີ້ ວ່າ ອັນນີ້ຊິໃຫ້ເບິ່ງດູ ເບິ່ງຄລິບກ່ອນນັ້ນນະ ໃຫ້ເບິ່ງແດ່. ເອົາລີມາເບິ່ງນຳກັນລະ. ລ້ຽງໄວ້ເດ້. ໃສ່ ເອົາຕັດມາ. ໂອ້ ນີ້ເດ້ເນາະ. ໂອ້ ໂຄສະນາແຕ່ຕ່ຳ. ນີ້ເນາະ. ມາກຳລັງຊິຮອດເຮືອນເດີພີ່ນ້ອງ. ນ້ອງກັບລົດໄຟຟ້ານ້ອງ. ອ້າຍ ໃສ່ລູກ ນ້ອງຫຍັງອັນນີ້ ວ່ານ້ອງ ເວົ້ານ້ອງເລີຍ. ກຳລັງຊິອອກປາກແລ້ວເມື່ອກີ້ ນ້ອງ. ນ້ອງແຕງຈິງ ຫຼື ໃຄຈະ ຈັກກະຍານໄຟຟ້າຄັນນີ້. ໂອ້ ມານອນບໍ່ນີ້ລູກ. ໂອ້ ຂຶ້ນຕົ້ນແບບນີ້ເລີຍນີ້ເນາະ. ໜ້າຈະແຕງຈິງແລ້ວວະ. ນ້ອງແຕງຈິງ. ໂອ້ ນີ້ເດ້ເນາະ. ປາ ເນາະ. ໜ້າຮັກແທ້ນີ້ນ້ອຍນີ້. ມາ ມາ ຍ່າງ ຍ່າງ. ໂອ້ ສີດຳ ສີດຳ. ເປັນໄດ້ລົດຖີບ ພີ່ນ້ອງເອີຍ. ໂອ້ ລົດນ້ອງພັນ ທີ່ອ້າຍເພິ່ນຊື້ໄປໃຫ້ໃນຮອບກ່ອນ. ແລ້ວບັດນີ້ລະ ບ່າວລີຊື້ລົດຈັກໄປໃຫ້ ເອົາຄືນ. ແລ້ວອ້າຍເພິ່ນເອົາ ຊິເອົາໄປໃຫ້ອີກຄົນໜຶ່ງເນາະ. ຊິເອົາໄປໃຫ້ອີກເປັນຄົນໜຶ່ງ ແຕ່ວ່າບ່າວລີຍັງບໍ່ທັນຢາກບອກ. ບອກແລ້ວ ເພາະວ່າເພິ່ນເບິ່ງຄລິບບ່າວລີ ດຽວເພິ່ນຊິຮູ້ ດຽວມັນບໍ່ເຊີໄພຣສ໌ນະ. ເປັນຜູ້ຍິງ ເປັນນ້ອງຜູ້ຍິງ ເພິ່ນເອົາໃຫ້ ບ່າວລີເອົາໄປໃຫ້ອີກຄົນໜຶ່ງ. ເບິ່ງອີກ ເພາະວ່າເພິ່ນຊື້ລົດຈັກຄົວໜຶ່ງຊະ ວ່າຊັ້ນ. ຂະຫຍາຍບຸນກຸສົນໄປ. ຢາກໄດ້ບັກສຽບຮອດບໍ່ລູກ? ບໍ່ຮູ້ນະ. ເພິ່ນຄອມເມັນ. ຄ່ອຍໆ ລູກ ຄ່ອຍໆ ເບິ່ງຄອມເມັນ ເບິ່ງຄອມເມັນ. ນີ້ເຕົ້າມັນນີ້ ມີຜັກສຽບບໍ່? ເອົາມາໃຫ້ພໍ່ໜ່ອຍກ່ອນ. พูดแบบนี้น้องสองคนน้อยใจนะ ບໍ່ເຄີຍໃສ່ ນ້ອງຢູຣິ ປ່ຽນ ໂດຍ ລົດນ້ອງນ້ອຍ 100% ນ້ອງນ້ອຍ 100% ນ້ອງນ້ອຍເລີຍ. ນ້ອງນ້ອຍຢູ່ພະລານ ເອີຍ ຢູ່ດົງເຫັນ. ມີແຕ່ເປັນຂອງນ້ອງຜູ້ຍິງຄົນໜຶ່ງ ເປັນນ້ອງໃຈດີດ້ວຍຄັບ. ລົບກວນ ໃຫ້ນ້ອງລຽງເດີຄັບ. ວ່າລົດຄັນນີ້ຊິແມ່ນລົດໃຜນະ? ນ້ອງແຕງກິ່ງ ນ້ອງແຕງກິ່ງ ນ້ອງນ້ອຍ 100% ໂອ້ ຫຼາຍ ຫຼາກຫຼາຍ ພີ່ນ້ອງເອີຍເນາະ. ແຕ່ລະຄົນວ່າ ນ້ອງແຕງກິ່ງ ນ້ອງຮຽນເກັ່ງ ພູດຈາດີ ເປັນຜູ້ໂຊກດີນະ. ໜຶ່ງໃນຫັ້ນກໍເປັນຜູ້ຍິງແຫຼະ ໃນນີ້ເປັນຜູ້ຍິງ ແຕ່ວ່າບໍ່ແມ່ນຜູ້ຊາຍເນາະ ພີ່ນ້ອງເນາະ. ດຽວມາລອງສາກແບັດໄວ້ກ່ອນ. ຢາກໄດ້ ນ້ອງນ້ອຍຫຼາຍເນາະ. ຢາກໄດ້ ນ້ອງນ້ອຍເປີເຊັນຫຼາຍອີ່ຫຼີ. ນ້ອງນ້ອຍ ເຂົາກໍວ່ານ້ອງນ້ອຍ ນ້ອງແຕງໄທ. ຢາກໄດ້ ຢາກໄດ້ ແຕ່ວ່າໄປຊື້ລົດຖີບ ມື້ອື່ນພໍ່ຊິພາໄປຊື້ ນ້ອງສຸກ. ໂອ້ ໄປບໍ່? ໂອ້ ມັນຫຼາຍເນາະ. ແມ່ນໆໆ ລົດຄັນດຽວຫຼາຍຄົນ. ລຸ້ນໆໆ ເບິ່ງໝໍ້ເຮົາກ່ອນບັດນີ້. ພົດແລ້ວບໍ່ຈະ ອຸ່ນໆ ກໍເອົານະ ພໍດີແຫຼະ. ພົດແລ້ວ ໄປແລ້ວລູກ ເອົາອອກມາເລີຍ. ມັນຈະໄດ້ໄອ້ກັນເກ ຮະ ເອົາອັນນີ້ຈັບເອົາເດີ ມັນຮ້ອນເດີ. ເອົາໃບຫຍັງ? ໃບຕອງນະ. ໄອ້ຕະງານລະ ເບິ່ງຈະຕະງານ. ໂອ້ ໃຊ່ ມາແລ້ວ ອາຍະມາແລ້ວເນາະ. ໄປບາດນີ້ ໄປ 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 ໄປ. ຮອດຍາມທ່ຽງພັກຜ່ອນ. ລົດໄຖໄປຂະ ລົດໄຖໄຟຟ້າ ລະໝູ່ຄັນມາອຸຍນະລະ. ລອງ ຈັກຫໍ່ອາຈານ? ສອງຫໍ່. ສາມຄົນແມ່ນບໍ່? ຮະ? ສາມຄົນ. ເອົາໄຂ່ໄກ່ລະ ເອົາໄຂ່ໄກ່. ເຈົ້າກິນບໍ່ ເຈົ້າກໍໄດ້ ກິນຢູ່. ກິນບໍ່? ສາມຫໍ່ບໍ່? ຕົ້ມ ຫໍ່ໜຶ່ງກໍພໍແລ້ວ. ຮະ? ຫໍ່ໜຶ່ງກໍພໍ ສອງຫໍ່ ສອງຫໍ່. ແກະໃສ່ຖ້ວຍກ່ອນເດີລູກເດີ ແກະໃສ່ຖ້ວຍກ່ອນ. ເອົາສອງສາມໃບ ສາມຫໍ່ນະ. ສາມຫໍ່ບໍ່? ສາມຫໍ່ກໍສາມຫໍ່ ເອົາ. ເອັດລະ. ນ້ຳ ມານ້ຳຕະງານ ໄຂ່ໄກ່ ບໍ່ຢາກໃສ່ຫວາ? ບໍ່ເປັນຫຍັງ. ສະບາຍດີເດີຍ່າເດີ. ເອີຍ ລຳນ້ຳຕະງານເດ້. ໄອ້ແກງເຮົານະ ໄປເອົາຈານ ບໍ່ແກງ ເອົາໃສ່ນີ້ເນາະ ໃສ່ນີ້ເນາະ. ເອີ ຕະງານໄປລະ ຕະງານກະເຕົ້າບ່ວງ ຫຍັງອະ ແກະໄດ້ໄໝ ຢາກນີ້ ແກະໄວ້ ບໍ່ ເອົາໄປໃຊ້ນະ ໃຊ້ນະ ແກະໄດ້ໄໝ ແກະ ຮະ ແກະໄດ້ໄໝ ເປັນຫຍັງນະ ເບິ່ງນຳກັນ ເປັນຫຍັງ ເບິ່ງນຳກັນດູ ເຮັດຫຍັງກັນນະ. ໂອ້ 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 ໂທ້ ຫັນມາດູ ຫັນມາດູ. ເອົາຍັງຈະ ໂອ້ ນັບເບິ່ງມື້ ຈັກແສນຫັ້ນ ສາມ ສີ່ ຫ້າ ຫົກ 650,000 ເອີ 670,000. ນັບເບິ່ງດີໆ. ເອີ ນັບເບິ່ງດ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ 670,000. ໂທ້ ຫໍ່ໄດ້ນີ້ ມາຈາກໃສ ມາເບິ່ງ ໂອ້ ເບິ່ງໄດ້ບໍ່? ມາມ່າ ມາມ່າຫໍ່ພິເສດເດ້ນີ້. ໂອ້ຍ ບໍ່ເຫັນຊັກ ວ່າບຸນເຈົ້າເນາະ ຄືບໍ່ແຄະກ່ອນລາວ. ຂ້ອຍແຄະຂ້ອຍກໍໄດ້ເດ້ມື້ກີ້. ເອີ ແມ່ນເຈົ້າແຄະເຈົ້າກໍໄດ້ແຫຼະ. ປັນກັນເດີ ຂ້ອຍເອົາມາໃຫ້ເດີຫາ ນີ້ໆເດີ. ເອີ ພີ່ນ້ອງເອີຍ ເປັນໃດ ເປັນໃດ? ຕື່ນເຕັ້ນ ຕື່ນເຕັ້ນ. ບໍ່ຄິດວ່ານ້າບ່າວຊິເຊີໄພຣສ໌ແບບນີ້ບໍ່? ໂດຍ. ເຫັນຄັ້ງແລກນະ ຕື່ນເຕັ້ນເລີຍ. ເອີ ພີ່ນ້ອງເອີຍເນາະ. ເອີ ຕອນນີ້ຍັງບໍ່ຢຸດເລີຍ ຕື່ນເຕັ້ນ. ເອີ ຕື່ນຕຶບໆໆ ຢູ່ບໍ່ຫົວໃຈນະ? ເອີ ພີ່ນ້ອງເອີຍເນາະ. ເອົາ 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 ເນາະ ເອົາຫຍັບໄວ້ຜູ້ກ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ຈັກໜ້ອຍໝໍ້ຊິລວກເນາະ ໝໍ້ຊິລວກຕົວເອງ ພີ່ນ້ອງເອີຍ. ອ່ະ ນັ່ງກ່ອນບາດນີ້. ວ່າແລກໆນະ ບ່າວວ່າຊິເອົາໃຫ້ແບບທຳມະດາ ທຳມະດາ ແບບຊິເອົາມາມອບໃຫ້ເຈົ້າເລີຍ ກໍເລີຍນຶກໄດ້ວ່າ ພໍດີມັນທ່ຽງພໍດີ ກໍເລີຍວ່າ ເອົ້າ ຊິໃຊ້ເຈົ້າລວກໝີ່ໃຫ້ກິນຊະ ກໍເລີຍເອົາເງິນໃສ່ໃນຊອງໝີ່ ແລ້ວກໍເອົາມາເຊີໄພຣສ໌ເຈົ້າ. ເອີ ພີ່ນ້ອງເອີຍເນາະ 600,000 ກວ່າເນາະ. ຊຸມນ້ອງກະໃຈດີເດ້ພີ່ນ້ອງເອີຍເນາະ ຫາແບບ ແລກໆເພິ່ນວ່າເພິ່ນຊິເອົາໝີ່ທີ່ວ່າທີມງານຊ່ອຍມາຫັ້ນ ຊິຕົ້ມໃຫ້ກິນເນາະ. ແຕ່ວ່ານ້າບ່າວວ່າບໍ່ກິນ ຈະກິນໝີ່ຫວຽດວ່າ. ທີ່ຈິງໝີ່ຫັ້ນກໍມີເນາະ ພີ່ນ້ອງເອີຍ. ເຊົາແລ້ວບໍ່? ເຊົາຕື່ນເຕັ້ນແລ້ວບໍ່? ຍັງ. ຍັງບໍ່? ໂອ້ຍ ພີ່ນ້ອງເອີຍ ດີແລ້ວ ດີແລ້ວ. ເວົ້າເຫຼືອເກີນ ແຊບຢູ່ ເຫຼືອຄ້າງ ຄ້າງເລີຍ ເພິ່ນເງິນ ຄ້າງເລີຍເນາະ. ຈົນປາກບໍ່ໄດ້ເລີຍ. ເອີ ພີ່ນ້ອງເອີຍ ອຶ້ງເລີຍບໍ່? ຄືມື້ນັ້ນກະນ້ອງໃຈດີເນາະ ທີ່ວ່ານ້າບ່າວເອົາໄປເກັບດອກແຄກັບເພິ່ນ ແຕ່ວ່າເພິ່ນກໍບໍ່ຕື່ນປານໃດ ເພິ່ນຄິດວ່າເງິນຂ້ອຍ ເພາະວ່າແບບເຮັດທຳມະດາເດ້ພີ່ນ້ອງເນາະ ຜູ້ດຽວເດ້ເນາະ. ນ້ຳຕາຊຶມລະບາດນີ້. ເອີ ເກັບມ້ຽນນັ້ນແຫຼະເດີ ເກັບອັນນ່າໄວ້ໃນການໄປໂຮງຮ່ຳໂຮງຮຽນ ເປັນການສຶກສາເຈົ້າຫັ້ນແຫຼະເນາະ. ໄດ້ຈັກພັນແລ້ວ ໃສ່ກະປຸກນະ ຢອດມີ ລ້ານສອງ ໄດ້ລ້ານກວ່າແລ້ວ ລວມກັບຂອງນ້າບ່າວໃຫ້ນີ້ບໍ່? ໂດຍ ລວມທັງໝົດນີ້ລ້ານສອງ ບໍ່ແມ່ນ ຢູ່ກະປຸກນັ້ນລ້ານຫ້າແລ້ວ. ໂອ້ ລ້ານຫົກ ລ້ານເຈັດ ລ້ານແປດ ລ້ານເກົ້າ ສຸດຍອດເລີຍເນາະ 2 ລ້ານ 1 ເກັບອອມລອມລິບມ້ຽນ. ຄວາມຝັນຢາກເອົາໄປຊື້ຫຍັງກໍລູກ? ຢາກໄດ້ລົດ. ຢາກໄດ້ລົດ? ໂດຍ. ລົດຈັກນີ້ບໍ່? ໂດຍ. ອໍ ນ້ອງມັນຢາກໄດ້ລົດຈັກ ມັນຈະໄປໃສມາໃສຈັ່ງສະດວກ. ໂດຍ. ເພື່ອເຈົ້າໃຫຍ່ເຈົ້າກໍໄດ້ຫຼາຍແຫຼະເນາະ. ຕອນນີ້ອາຍຸປະມານ 10 ເທົ່າໃດກໍ? 13. 13 ໜຶ່ງພີ່ນ້ອງ 13 ກໍໄດ້ເງິນຫຼາຍເຕີບແລ້ວເນາະ. ຈະດີເດ້ລູກ ເທົ່າໃດຂອງເຈົ້າ? ໄດ້ 3 ລ້ານແລ້ວ. ໂອ້ໂຫ ຄັກໆໆໆ ອັນນີ້ກະເປັນເງິນຜູ້ໃຫຍ່ໃຈດີທາງປະເທດໄທເດີຫຼ້າເດີ. ເພິ່ນກະບໍ່ໄດ້ປະສົງອອກນາມດອກ ມີແຕ່ວ່າຝາກ ນ້ອງລ້ຽງເນາະ ຂອບຄຸນເນາະ ຜູ້ໃຫຍ່ໃຈບຸນເພິ່ນແດ່ເດີລູກເດີ ອວຍພອນອວຍໄຊໃຫ້ເພິ່ນແດ່ ເພິ່ນຢູ່ປະເທດໄທພຸ້ນແຫຼະ ເພິ່ນກໍບໍ່ໄດ້ວ່າໃຫ້ອອກຊື່ນັ້ນຊື່ນີ້ ເຮົາມີແຕ່ຂອບຄຸນເພິ່ນເນາະ ໂດຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ສົ່ງເງິນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອ້ຍ ສາທຸເນາະ ໂອ້ຍ ສະໃພ້ນ້ອງ ໂດຍ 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 ຂອບໃຈຫຼາຍໆເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອ້ຍ ອີຫຼ້າກໍເຮັດຄວາມດີແບບນີ້ຕະຫຼອດໄປເດີ ເປັນເດັກດີຂອງພໍ່ຂອງແມ່ເດີ ໂດຍ ເນາະ ຊ່ອຍເພິ່ນເຮັດວຽກເຮັດງານ ນີ້ແຫຼະຄວາມດີພີ່ນ້ອງເອີຍເນາະ ຜູ້ໃຫຍ່ເພິ່ນມອງເຫັນແລ້ວເພິ່ນກະເນາະ ຊົດຊ່ວຍເຂົ້າມາພີ່ນ້ອງເອີຍເນາະ ເຈົ້າກໍຄືກັນເດີຫຼ້າເດີ. ໂອເຄເນາະ ຈັ່ງໃດກໍຂອບຄຸນເນາະ ທາງພີ່ໃຈດີຫຼາຍໆ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ ກໍຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຂອບຄຸນຫຼາຍໆເນາະ ພໍ່ແມ່ພີ່ນ້ອງ FC ໄປພົບພໍ້ກັນໃໝ່ເດີເນາະ. ເອົາ ສະບາຍດີ ສະບາຍດີ ສະບາຍດີເດີ ຢ່າເດີ ໂດຍ.